ດີ, ມື້ນີ້ພວກເຮົາຈະນຳເຂົ້າຊົມຂະບວນການກວດບ້ານຄົບວົງຈອນຈາກທີມງານ 23A ເພື່ອໃຫ້ແນ່ໃຈວ່າບ້ານຂອງທ່ານພ້ອມໃຊ້ງານໄດ້ຢ່າງປອດໄພ. ຂັ້ນຕອນທຳອິດຈະກວດໂຄງສ້າງດ້ານນອກ, ເຊັກວັດຖຸ, ຄວາມຮຽບຮ້ອຍຂອງແປ, ຫຼັງຄາ ແລະ ກະເບື້ອງ. ຕໍ່ມາຈະເຂົ້າໄປກວດສ່ວນໃນໂຄງຫຼັງຄາ ໂດຍປີນຂຶ້ນຈາກຊ່ອງເຊີວິກຂອງບ້ານ ເພື່ອກວດສອບໃຫ້ແນ່ໃຈວ່າໂຄງເຫຼັກ ຫຼື ວັດຖຸຕ່າງໆຢູ່ໃນສະພາບສົມບູນ, ບໍ່ມີຄວາມຜິດປົກກະຕິ ຫຼື ຮອຍນ້ຳຮົ່ວຊຶມ. ຫຼັງຈາກກວດໂຄງສ້າງໂຄງຫຼັງຄາແລ້ວ, ທີມງານຈະກວດລະບົບໄຟຟ້າທີ່ຢູ່ໃນໂຄງຫຼັງຄາ, ເຊິ່ງຈຳເປັນຫຼາຍສຳລັບຄວາມປອດໄພ. ຂັ້ນຕອນນີ້ປະກອບໄປດ້ວຍ ໜຶ່ງ ກວດສາຍໄຟຟ້າ, ສອງ ກວດຈຸດເຊື່ອມ ແລະ ອຸປະກອນໄຟຟ້າ, ສາມ ກວດການເດີນສາຍໄຟໃຫ້ເປັນຕາມມາດຕະຖານຄວາມປອດໄພ. ທຸກຢ່າງນີ້ເພື່ອໃຫ້ແນ່ໃຈວ່າລະບົບໄຟຟ້າໃນໂຄງຫຼັງຄາໃຊ້ງານໄດ້ປອດໄພ, ພ້ອມຮອງຮັບແຮງດັນໄຟ ແລະ ສະພາບແວດລ້ອມຕ່າງໆ, ລົດຄວາມສ່ຽງໄຟຟ້າລັດວົງຈອນ ຫຼື ເຫດຜິດພາດທີ່ເກີດຂຶ້ນ. ເມື່ອລະບົບໂຄງສ້າງຫຼັງຄາ, ກ້ອງຫຼັງຄາໄດ້ຮັບການກວດສອບແລ້ວ, ການກວດສອບຕົວບ້ານທີ່ຈະຖືກນຳໃຊ້ໃນຊີວິດປະຈຳວັນ, ພວກເຮົາຈະແບ່ງອອກເປັນໝວດໝູ່ ເພື່ອໃຫ້ລູກຄ້າເຂົ້າໃຈໄດ້ງ່າຍ. ພວກເຮົາຈະແບ່ງອອກເປັນສາມໝວດສຳຄັນ. ໝວດທຳອິດແມ່ນໝວດງານລະບົບ. ໃນໝວດນີ້ປະກອບໄປດ້ວຍລະບົບຫ້ອງນ້ຳ, ຖັງບຳບັດ, ທໍ່ນ້ຳດີ, ທໍ່ນ້ຳເສຍ, ລວມໄປເຖິງລະບົບໄຟຟ້າພາຍໃນເຮືອນ. ໝາຍແດງແມ່ນຫຍັງນີ້? ໂອ້ ສຳຄັນທີ່ສຸດ ລະບົບໄຟ ສາຍນ້ອຍ ສາຍສະຫຼັບລະບົບ ຕ້ອງໄດ້ໃຫ້ຊ່າງມາເຊັກຄືນ. ທີມງານຈະຄ່ອນຂ້າງກວດລະອຽດແດ່ ເພາະເປັນເລື່ອງຂອງຄວາມປອດໄພ ແລະ ການໃຊ້ງານໄລຍະຍາວ. ໃນສ່ວນຂອງງານລະບົບຈະມີທັງໝວດການຮົ່ວຊຶມ ແລະ ໝວດລະບົບຖັງບຳບັດ. ໃນການກວດການຮົ່ວຊຶມພາຍໃນບ້ານ, ທີມງານຈະຂັງນ້ຳໃນຫ້ອງນ້ຳຊັ້ນເທິງທຸກຫ້ອງ ແລະ ກວດຮອຍນ້ຳຮົ່ວຈາກຮອຍຕໍ່ກະເບື້ອງ ຫຼື ຮອຍຊິລິໂຄນທີ່ບໍ່ສົມບູນ. ຖ້າມີການຮົ່ວຊຶມ, ນ້ຳຈະໄຫຼໄປຫາເພດານຊັ້ນລຸ່ມ. ໃນຕອນທຳອິດອາດຈະຍັງບໍ່ເຫັນອາການຜິດປົກກະຕິ ຈົນກວ່າຈະເຫັນຮອຍນ້ຳ ຫຼື ແຜ່ນເພດານຊອດ. ດັ່ງນັ້ນຈຶ່ງຈຳເປັນຕ້ອງຂັງນ້ຳໄວ້, ບາງເທື່ອກໍຂັງໄວ້ດົນຄົບ 8 ຊົ່ວໂມງ ເພື່ອໃຫ້ການກວດການຮົ່ວຊຶມໄດ້ຢ່າງຊັດເຈນ. ນອກຈາກນັ້ນ, ທີມງານຍັງໃຊ້ກ້ອງອິນຟາເຣດເພື່ອກວດຫາຮອຍນ້ຳໃນຈຸດທີ່ຕາມະນຸດເບິ່ງບໍ່ເຫັນ. ສ່ວນການກວດສອບຖັງບຳບັດຕ່າງໆ ແມ່ນບໍ່ສາມາດກວດສອບໄດ້ ເພາະບ້ານລູກຄ້າຫຼັງນີ້ແມ່ນມີການນຳໃຊ້ມາແລ້ວ 1 ຫາ 2 ເດືອນ. ສ່ວນການຮົ່ວຊຶມຈາກພາຍນອກຈະເປັນການຈຳລອງຝົນຕົກ ໂດຍໃຊ້ສາຍຢາງສີດນ້ຳຕາມຂອບປະຕູ ແລະ ປ່ອງຢ້ຽມ ແລ້ວກວດວ່າມີນ້ຳຊຶມເຂົ້າມາຫຼືບໍ່. ໃນສ່ວນຂອງລະບົບໄຟຟ້າ, ທີມງານຈະກວດເຕົ້າຮັບໄຟ ແລະ ສາຍໄຟທຸກສາຍ, ປັກສຽບທຸກຈຸດ, ກວດສອບລະບົບໄຟຊັອດ ເພື່ອກວດສອບການເຮັດວຽກຂອງເຊບຕີ້ຄັດວ່າສາມາດຕັດໄຟໄດ້ຈິງຫຼືບໍ່. ຈຸດນີ້ເປັນຄວາມປອດໄພຂອງທຸກຄົນໃນບ້ານ. ໝວດທີສອງແມ່ນໝວດການໃຊ້ງານທົ່ວໄປ ເຊັ່ນ ປະຕູ, ປ່ອງຢ້ຽມ ເປີດປິດໄດ້ດີຫຼືບໍ່, ລັອກໃຊ້ງານໄດ້ດີຫຼືບໍ່, ລວມເຖິງການໃຊ້ງານອຸປະກອນຕ່າງໆພາຍໃນເຮືອນ ແລະ ຄວາມຮຽບຮ້ອຍຂອງພື້ນ. ໝວດທີສາມແມ່ນໝວດຄວາມຮຽບຮ້ອຍ ແລະ ຄວາມສວຍງາມ. ທີມງານຈະກວດກະໂຫຼມີແຜ່ນໄດໂພງ, ໂຄ່ງ, ປູນບໍ່ເຕັມ, ຂັນໄດ ແລະ ການກວດກຳແພງ, ຮອຍແຕກ, ງານສີ, ຮອຍເປື້ອນ ແລະ ເພດານບົວຕ່າງໆ. ເຖິງແມ່ນຈະເປັນໝວດທີສາມ ແຕ່ກໍກວດໃຫ້ຄົບທຸກຈຸດ ເພື່ອໃຫ້ບ້ານພ້ອມໃຊ້ງານກ່ອນການສົ່ງມອບ. ຫຼັງຈາກກວດຄົບທຸກຈຸດແລ້ວ, ທາງບໍລິສັດ 23A ຂອງພວກເຮົາກໍຈະສະຫຼຸບລາຍການທີ່ພົບ ແລະ ລາຍການທີ່ຕ້ອງແກ້ໄຂ. ຫຼັງຈາກນັ້ນຕໍ່ໄປ, ລູກຄ້າຈະໄດ້ຮັບລາຍງານທັນທີ, ລາຍງານໜຶ່ງຊຸດສົ່ງໃຫ້ເຈົ້າຂອງບ້ານ ແລະ ອີກໜຶ່ງຊຸດສົ່ງໃຫ້ຜູ້ຮັບເໝົາກໍ່ສ້າງ ເພື່ອນຳໄປແກ້ໄຂງານ, ຊຶ່ງຊ່ວຍໃຫ້ການແກ້ໄຂເປັນລະບົບ, ກວດສອບຍ້ອນຫຼັງໄດ້ ແລະ ເຮັດໃຫ້ເຈົ້າຂອງບ້ານໝັ້ນໃຈວ່າ ທຸກຈຸດທີ່ພົບບັນຫາຈະໄດ້ຮັບການແກ້ໄຂຄົບຖ້ວນຕາມລາຍການ.